ສະບາຍດີທຸກຄົນ, ຕອນນີ້ຊັນນີກໍຢູ່ງານເປີດຕົວລິບປິງສາຂາ 2 ເນາະ ຢູ່ໂພນສີນວນ ແລະນີ້ກໍຄືເຮົາໄປລົງທະບຽນມາແລ້ວ ເຄື່ອງຂອງເລັກໆນ້ອຍໆທີ່ເພິ່ນເອົາໃຫ້ເນາະ. ດຽວເຮົາຊິພາທຸກຄົນໄປເບິ່ງຂ້າງໃນກັນວ່າເປັນແນວໃດ. ເຈີກັນອີກແລ້ວ ເຈີກັນອີກແລ້ວ. ເປັນແນວໃດ ຍ່າງເລາະອອກໄປແລ້ວ? ຮູ້ສຶກວ່າຊຸບເປີມາເກັດໃຫຍ່ ແລ້ວກໍເຄື່ອງແໜ້ນແຮງແລ້ວ. ທີ່ສຳຄັນຄືສາຂາ 2 ແມ່ນຢູ່ໃນເມືອງ, ຄົນທີ່ບ້ານຢູ່ແຖວນີ້ຈະສາມາດມາໄດ້ ບໍ່ຕ້ອງຂີ່ໄປໄກ. ຖືວ່າເພິ່ນເປີດສາຂາ 2 ຢ່າງເປັນທາງການແລ້ວເນາະ. ອາກາດເຢັນ ເຢັນຈົນຊຸ່ມ. ໄປກັນເລີຍ ບາຍບາຍ. ໄປແລ້ວ ບາຍບາຍເດ້ ບາຍບາຍ. ບາຍ. ນີ້ຢູ່ນຳເພິ່ນ ນາງສາວລາວປີ 2021 2021. ເປັນແນວໃດ ຍ່າງອ້ອມເບິດແລ້ວຫວາ? ຍັງອ້ອມ ໃກ້ຊິໝົດແລ້ວ ແຕ່ຍັງບໍ່ທົ່ວເທື່ອ ເພາະວ່າຢູ່ລິບປິງສາຂາ 2 ຫັ້ນກວ້າງຫຼາຍ ແລ້ວກະມີຫຼາຍໆໂຊນທີ່ໜ້າສົນໃຈ. ບອກເລີຍວ່າມີແຕ່ອາຫານ ຈຸດພິເສດຂອງລິບປິງອີ່ຫຍັງ? ແມ່ນ ອີ່ຫຍັງ? ກະຄືແບບຜະລິດຕະພັນເນາະ ນຳເຂົ້າຈາກຕ່າງປະເທດ ມີແຕ່ແນວຄັກໆເລີຍ. ຈະມີ ອໍ ແມ່ນ ຈະມີໄປເບິ່ງເດີ ມັກແຮງ ແລ້ວກະມີມຸມຖ່າຍຮູບກະຫຼາຍ ເກ໋ ບັນຍາກາດກະດີ ແບບວ່າຫຼໍ່ໄດ້ຕະຫຼອດເລີຍ. ປີໃໝ່ນີ້ມີແຜນຊິໄປຫຼິ້ນໃສບໍ່? ບຸນປີໃໝ່ຫວາ? ແມ່ນ ຍັງບໍ່ມີ. ຍັງບໍ່ມີຫວາ? ແມ່ນ. ເອົາ ປົກກະຕິຫຼິ້ນຢູ່ວຽງຫວາ? ແມ່ນ ປົກກະຕິຢູ່ນີ້ ບາງເທື່ອກະບໍ່ໄປໃສ. ອໍ ໂອເຄ ໂອເຄ ເຈີກັນ ບາຍບາຍ. ພາຍນອກແລະພາຍໃນກໍຈະເຕັມໄປດ້ວຍຜະລິດຕະພັນທີ່ນຳມາຈາກຕ່າງປະເທດນັ້ນເອງ ແລະສິ່ງທີ່ເຮັດໃຫ້ຈອນນີແລະທຸກຄົນປະທັບໃຈນັ້ນກໍຄື ນ້ອງຫຸ່ນຍົນນີ້ນີ້ເອງ ທີ່ຈະພາເຮົາໄປຫາຜະລິດຕະພັນທີ່ເຮົາຕ້ອງການ ໃນເວລາທີ່ເຮົາຊອກບໍ່ເຫັນ. ໂຄດສະດວກສະບາຍ. ເປັນແນວໃດແດ່ເນາະ ຫຼັງຈາກທີ່ໄປລອງມາແລ້ວ? ຮູ້ສຶກວ່າອີ່ມ ອາຫານແຕ່ລະຢ່າງມີແຕ່ແນວແຊບໆເລີຍ ແລ້ວກໍອິມພອດມາຈາກຫຼາຍປະເທດເລີຍເນາະ. ເຮົາກໍອີ່ມຄືກັນ ຫຼາຍບູດເລີຍນະ ໜຶ່ງ ສອງ ສາມ ສີ່ ຫ້າ ເຈັດ ແປດ ເກົ້າ 10 ໄປມາເບິດ. ເສື້ອຕົວຢູ່ ຕົວອີ່ມຕົວນີ້ຢູ່ໃນແລ້ວ. ເປັນແນວໃດ ຍ່າງເລາະມາ? ເປັນແນວໃດ? ຮ້ອນຫຼາຍ ອາກາດ ອາກາດຮ້ອນຫຼາຍ ມີແຕ່ຄົນນັ່ງຫຼາຍໆ. ສາຂາທີ 2 ແລ້ວ ແມ່ນແລ້ວ ແລ້ວກໍສະດວກສະບາຍ ບໍ່ຕ້ອງໄປໄກ ແຕ່ວ່າຢູ່ນີ້ກໍມີແລ້ວ. ແມ່ນ ອາຍຸ ຂ້າງໃນກັບບັນຍາກາດກະ ມັນກະມີຫຼາຍຢ່າງໃຫ້ລອງຊື້ມາເປັນສິນຄ້າ ສ່ວນຫຼາຍຈະເປັນສິນຄ້າອິມພອດທັງໝົດ. ຖ້າວ່າຜູ້ໃດຢາກລອງຊື້ສິນຄ້າພຣີມຽມ ກໍຕ້ອງຢ່າລືມມາເດີ. ດຽວນີ້ເຮົາຢູ່ນຳ ສະບາຍດີ ເປັນໃດມີຊ່ວງນີ້? ຊ່ວງນີ້ກະເລື້ອຍໆ ກະເຮັດວຽກແດ່ ແລ້ວກະບໍ່ຄ່ອຍໄດ້ເຈີນ້ອງຫັ້ນແຫຼະ. ແມ່ນ ຊ່ວງນີ້ກໍບໍ່ຄ່ອຍໄດ້ເຈີກັນເລີຍ ແມ່ນ ດົນໆເທື່ອວ່າຊັ້ນຊະເນາະ. ແມ່ນ ແລ້ວບຸນປີໃໝ່ນີ້ມີແຜນໄປທີ່ໃສບໍ່? ສຳລັບບຸນປີໃໝ່ຫວາ ຍັງບໍ່ທັນມີແຜນເທື່ອ ກະໜ້າຈະຢູ່ວຽງ ແຕ່ຄັນເປັນໄປໄດ້ສຸດກະຢາກໄປທ່ຽວໄປໜ້ອຍໜຶ່ງ. ອໍ ຄິດວ່າເດ້ ແຕ່ຍັງບໍ່ທັນຊົວເທື່ອ. ສຳລັບໃຜທີ່ຍັງບໍ່ໄດ້ມາງານເປີດລິບປິງສາຂາ 2 ເນາະ ກໍຄິວມາເດີ ເພາະວ່າບູດທາງຫຼັງແຖວນີ້ແມ່ນຈະເປີດຮອດວັນທີ 29 ຢາກໃຫ້ທຸກຄົນບໍ່ພາດ ມີທັງອາຫານທີ່ແຊບໆ ແລ້ວກະບູດທີ່ໜ້າສົນໃຈຫຼາກຫຼາຍ ບໍ່ວ່າຈະເປັນອາຫານທາງໃນມາເກັດກໍໜ້າສົນໃຈ. ໄວ້ເຈີກັນຄລິບໜ້າທຸກຄົນ ບາຍບາຍ.